ໂອເຄເນາະທຸກຄົນ ເລີ່ມຕົ້ນເຮົາຊິມາເບິ່ງທາງແອັບຮຸ່ງອະລຸນເນາະ ເພາະວ່າຄລິບແລ້ວທີ່ຂ້ອຍໄດ້ບອກໄປວ່າ ແອັບ BCL One ແອັບຮຸ່ງອະລຸນອະນຸສິດ ທີ່ວ່າເຮົາຕ້ອງມີເນາະ. ບັດນີ້ເຮົາມາເບິ່ງຂໍ້ດີ ເປັນຫຍັງເຮົາຈຶ່ງມີ. ເຮົາມາທີ່ແອັບຮຸ່ງອະລຸນກ່ອນ. ຫຼາຍຄົນກະຍັງບໍ່ທັນສະໝັກເນາະ ຫຼາຍຄົນຍັງບໍ່ທັນສະໝັກ ກະສາມາດແຊັດມາຖາມໄດ້ເນາະ. ເຮົາມາເບິ່ງຂໍ້ດີອັນດັບແລກເລີຍ ກະຄືເຮົາສາມາດກວດເບິ່ງສາຂາຂອງບໍລິສັດຮຸ່ງອະລຸນວ່າມີຢູ່ເມືອງໃດແຂວງໃດແດ່ເນາະ. ໂດຍການກົດເຂົ້າເບິ່ງສາຂານີ້ເນາະ ຈະບອກຈຸດຕ່າງໆເນາະ ຈຸດນີ້ ເຫັນບໍ່? ນີ້ ທຸກຄົນສາມາດເບິ່ງໄດ້ເລີຍເນາະ ຫ້ອງໄກ່ເກ່ຍຫຍັງຕ່າງໆ ເຮົາພິມແຂວງຢູ່ບ່ອນນີ້ ນີ້ ພິມແຂວງເນາະ ແຂວງຫຍັງ ສາລະວັນ ແຂວງອັດຕະປື ແຂວງຫຍັງຕ່າງໆ ແລ້ວມັນຈະຂຶ້ນເປັນເມືອງໃຫ້ເນາະ ແບບນີ້. ອັນນີ້ຄືນະຄອນຫຼວງວຽງຈັນ ມັນກໍຈະຂຶ້ນດົງຄຳຊ້າງ ດົງຄຳຊ້າງ 2 ໜອງໄຮ ຫຍັງຕ່າງໆເນາະ. ອັນນີ້ຂໍ້ທີໜຶ່ງ. ອັນທີສອງກໍຄື ຂໍ້ດີທີສອງເນາະ ເຮົາສາມາດເບິ່ງພັດສະດຸໄດ້ຈຸດນີ້ ພັດສະດຸທີ່ວ່າເຮົາສົ່ງໄປເນາະ ເວລາເຮົາໄປຝາກເຄື່ອງ ເຮົາບໍ່ຈຳເປັນຕ້ອງຖ້າເອົາບິນຢູ່ໃນບໍລິສັດປິ່ນອອກມາ ເຮົາພຽງແຕ່ເຂົ້າມາເບິ່ງທີ່ພັດສະດຸເນາະ ເວລາເຂົາສົ່ງໄປມັນຈະມີບິນຈຸດນີ້. ແຕ່ອັນນີ້ແມ່ນພັດສະດຸເຂົາສົ່ງໄປແມ່ນສຳເລັດເບິດແລ້ວເນາະ ມາເບິ່ງຈຸດນີ້ໄດ້ ນີ້ ເຫັນບໍ່? ພັດສະດຸທີ່ວ່າເຂົາສົ່ງໄປ ຂ້ອຍສາມາດກັບມາເບິ່ງບິນເກົ່າໄດ້ ນີ້ ເຫັນບໍ່? ບໍ່ຕ້ອງວ່າໄປຖ້າເອົາຈາກບໍລິສັດຫຍັງເນາະ ເສຍເວລາເນາະ ແລ້ວກໍສາມາດເບິ່ງບິນທີ່ວ່າສົ່ງມາໃຫ້ຂ້ອຍໄດ້ ສົ່ງສຳເລັດກໍຄືພວກນີ້ເນາະ ນີ້ ປະມານນີ້. ບາດນີ້ເຮົາກັບມາທີ່ໜ້າຫຼັກເນາະ ສອງຂໍ້ດີທີ່ວ່າເຮົາໄດ້ເວົ້າໄປ ບາດນີ້ມາເບິ່ງທີ່ການຮັບເງິນປາຍທາງ COD ເນາະ ຫຼັກໆກໍຄື COD. ພວກທີ່ວ່າມັກຮັບແບບຢາກສັ່ງເຄື່ອງແລ້ວເກັບປາຍທາງນີ້ ກໍຄືຈະເປັນ COD ນີ້ນະເນາະ. ອັນນີ້ປະຕິທິນທີ່ວ່າຮັບເງິນ ເຄື່ອງຕີກັບ ໄດ້ຮັບເຄື່ອງແລ້ວຫຍັງຕ່າງໆເນາະ ຈະບອກເບິດຈຸດນີ້ເນາະ ນີ້ ລວມເປັນເງິນເທົ່າໃດເທົ່າໃດເນາະ ບອກໃຫ້ຮູ້ເບິດ. ອັນນີ້ຄືສາມຂໍ້ດີເນາະ. ສຳລັບໃຜຢາກຮູ້ຫຍັງເພີ່ມເຕີມ ສາມາດກົດເຂົ້າມາເບິ່ງມາອ່ານເນາະ ຕາມແອັບນີ້ໄດ້ເລີຍ. ບາດນີ້ເຮົາມາເບິ່ງແອັບຕໍ່ໄປ ກໍຄືແອັບອະນຸສິດ. ແອັບອະນຸສິດຂໍ້ດີກໍຈະແຕກຕ່າງຈາກຮຸ່ງອະລຸນບໍ່ປານໃດເນາະ ເພາະວ່າຕ່າງແອັບຕ່າງມີແບບຂໍ້ດີຂໍ້ເສຍຕ່າງກັນຫັ້ນນະ. ນີ້ຈະມີໜ້າຕາແບບນີ້. ອັນນີ້ກໍຄືເຄື່ອງທີ່ເຮົາສົ່ງໄປເນາະ ວ່າເຮົາຈະກວດສອບເບິ່ງວ່າຮອດແລ້ວບໍ່. ມາເບິ່ງປຶບ ນີ້ ກວດເບິ່ງຄ່າສົ່ງ ຄ່າຫຍັງຕ່າງໆເນາະ. ນີ້ເຮົາສາມາດເບິ່ງໄດ້ວ່າເຄື່ອງຮອດໃສແລ້ວເນາະ. ນີ້ກໍຄືໜຶ່ງ ສອງ ສາມ ສີ່ ຫ້າເນາະ. ຖ້າວ່າຮອດຫ້າຈຸດ ຖືວ່າສຳເລັດ. ຕອນນີ້ແມ່ນເຄື່ອງນີ້ຮອດສາຂາປາຍທາງແລ້ວ ຮອດໜຶ່ງມື້ ຕິດຕໍ່ຫາລູກຄ້າໄດ້ແລ້ວເນາະ ແຕ່ວ່າຍັງບໍ່ທັນສົ່ງສຳເລັດ ລູກຄ້າບໍ່ທັນໄປເອົາເນາະ. ຖ້າວ່າລູກຄ້າໄປເອົາປຶບ ເຂົາຈະສະແກນ ແລ້ວກໍມັນຈະຂຶ້ນຈຸດສີຂຽວນີ້ ຖືວ່າໄດ້. ບາດນີ້ເວລາທີ່ວ່າລູກຄ້າເອົາເຄື່ອງແລ້ວເນາະ ຕໍ່ມາເຂົາຈະໃຫ້ກົດສະຫຼຸບ COD ຈຸດນີ້. ເວລາເຮົາຢາກໄດ້ເງິນ ເຮົາຕ້ອງມາຢືນຢັນເນາະ. ອັນນີ້ກໍຄືຂ້ອຍຈະຢືນຢັນເອົາເງິນເນາະ ເພາະວ່າມື້ອື່ນນີ້ເຂົາຈະໂອນໃຫ້ຂ້ອຍປຶບ. ຖ້າຂ້ອຍບໍ່ຢືນຢັນ ສະແດງວ່າຂ້ອຍຈະບໍ່ໄດ້ເງິນຈາກໂຕນີ້ ເຂົາຈະບໍ່ໂອນມາໃຫ້ເນາະ. ກໍຖືວ່າການຢືນຢັນສຳເລັດເນາະ. ກໍຄືຈະເປັນເຄື່ອງທີ່ວ່າເຮົາຝາກໄປໃຫ້ເຂົາເຈົ້າເນາະ ຜູ້ທີ່ວ່າສັ່ງເຄື່ອງນຳເຮົາ ເຂົາຢາກໄດ້ປາຍທາງ ກໍຕ້ອງຄິດໄລ່ເນາະ ຄ່າຝາກ ຄ່າເຄື່ອງພ້ອມເນາະ. ຖ້າວ່າເຮົາຈະບໍ່ຄິດໄລ່ນີ້ ເຮົາຈະຂາດທຶນແນ່ນອນເນາະ. ສະນັ້ນເຮົາຕ້ອງຄິດໄລ່. ສ່ວນນີ້ເຮົາມາເບິ່ງບິນຕໍ່ເລີຍເນາະ. ຈຸດນີ້ເຮົາຈະເບິ່ງບິນ ບໍ່ຕ້ອງວ່າໄປຖ້າເອົາບິນຈາກອະນຸສິດເນາະ ເຮົາມາເອົາຢູ່ແອັບກໍໄດ້. ມີແຕ່ໄປຝາກ ແລ້ວກະມາເອົາຢູ່ແອັບເລີຍເນາະ ຈະມີເບິດບິນທີ່ວ່າເຮົາສົ່ງ ກໍຈະປະມານນີ້. ແລ້ວສາມາດເບິ່ງສາຂາຫຍັງໄດ້ ສາຂາບໍລິການເນາະ ນີ້ ສາຂາປອງແປນ ສາຂາດົງກະລຶມຫຍັງຕ່າງໆເນາະ. ສາມາດພິມແຂວງເນາະ ໃຫ້ເລືອກແຂວງໄດ້ ນີ້ ເຫັນບໍ່? ແລ້ວແຕ່ທຸກຄົນຊິເລືອກເບິ່ງ ບໍ່ຫຍຸ້ງບໍ່ຍາກເນາະ. ສຳລັບແອັບອະນຸສິດ ແລະ ຮຸ່ງອະລຸນ ຖືວ່າສະດວກເນາະ ສາມາດຄິດໄລ່ຢູ່ໃນນີ້ໄດ້ເລີຍເນາະ ບວກລົບຄູນຫານ. ນີ້ເຮົາສາມາດ ອັນນີ້ກໍຄືການກວດສອບບິນເນາະ ປ້ອນຂະໜາດແບບເຮົາເຮັດບິນເອງນະ ໜ້າຈະແມ່ນເນາະ ສົ່ງລາວໄທ ນີ້ເນາະ. ໂອເຄເນາະ ສຳລັບໃຜທີ່ວ່າ ຢາກຮູ້ຫຍັງເພີ່ມຕື່ມກໍສາມາດເບິ່ງເອງເລີຍ ຢູ່ຕາມນີ້ ຕາມຟັງຊັນຕ່າງໆເນາະທຸກຄົນເນາະ. ຖ້າໃຜທີ່ວ່າຍັງບໍ່ສະໝັກ ຫຼືວ່າບໍ່ຮູ້ ຢາກໃຫ້ແນະນຳເນາະ ສາມາດທັກເຂົ້າມາທາງສ່ວນໂຕໄດ້. ສຳລັບຄລິບນີ້ກໍ